ຖ້າວ່າເຮັດໄຂ່ແຜ່ນມັນງ່າຍ, ມານີ້ຊິພາມາເບິ່ງວິທີເຮັດໄຂ່ແຜ່ນຫຼວງພະບາງສູດຂ້ອຍເອງ. ສະບາຍດີທຸກຄົນ, ຄລິບນີ້ຈະພາມາເບິ່ງຂັ້ນຕອນ ແລະ ວິທີການເຮັດໄຂ່ແຜ່ນໄວ້ກິນຍາມບໍ່ມີເນາະ. ມາຍາມນີ້ໄຂ່ແຜ່ນຢູ່ຊຳເໜືອກໍອອກຫຼາຍໆ. ໃຜແດ່ທີ່ມັກກິນໄຂ່ແຜ່ນຄືຂ້ອຍ, ທາງນີ້ລະແມ່ນມັກທີ່ສຸດເລີຍ. ຊື້ກິນກໍແພງ, ເຮັດເອົາເອງມັນງ່າຍ. ມັກແນວໃດກໍຈັດໄປງ່າຍດີ. ຂັ້ນຕອນທຳອິດເຮົາກໍນຳເອົາໄຂ່ໄປຈີກ. ຫຼັງຈາກຈີກແລ້ວເຮົາກໍເອົານຳໄປລ້າງ. ຂັ້ນຕອນການລ້າງນີ້ແມ່ນສຳຄັນທີ່ສຸດ. ໄຂ່ແຜ່ນເຖິງວ່າຈະແຊບ, ແຕ່ຖ້າຫັດກໍຖືວ່າຈົບເລີຍ. ຫຼັງຈາກລ້າງໄຂ່ສະອາດດີແລ້ວ, ເຮົາກໍເອົາມີດມາຊອຍ, ຊອຍໃຫ້ມັນຂາດໜ້ອຍໜຶ່ງ ເພື່ອເວລາເຮົາເອົາໄປເຮັດແຜ່ນເປັນແຜ່ນຫັ້ນນະ, ມັນຈະບໍ່ໄດ້ກ່ຽວກັນ. ລືມບອກ, ຂ້ອຍລືມຖ່າຍຕອນຕົ້ມນ້ຳຕີໄຂ່ແຜ່ນໃຫ້ເບິ່ງ. ນ້ຳທີ່ຂ້ອຍຕົ້ມ, ຂ້ອຍຕົ້ມໃສ່ໝາກກອກ ແລ້ວກໍເກືອແປ້ງນົວ ແລ້ວກໍຂ່າໃສ່ພ້ອມ. ສຳລັບຂ້ອຍເຮັດລະແມ່ນຂ້ອຍໃສ່ຂ່າ ເພາະວ່າມັນຈະເຮັດໃຫ້ມັນຫອມ. ເວລາເຮົາເອົາໄປຈືນແລ້ວມັນຈະຫອມໆ. ຫຼັງຈາກນັ້ນເຮົາກໍເອົາໄປເຮັດເປັນແຜ່ນຕາມຄລິບນີ້ເລີຍ. ຈາກນັ້ນເຮົາກໍເອົານ້ຳໝາກກອກທີ່ວ່າເຮົາຕົ້ມໄວ້ນັ້ນເນາະ, ເຮົາກໍມາໂຮຍໃສ່ ໂຮຍໃສ່ໃຫ້ທົ່ວ ແລ້ວເຮົາກໍໃສ່ໄມ້ກັນພ້າວຕີໆໆໆ ແບບຄລິບນີ້ເລີຍ. ຫຼັງຈາກທີ່ເຮົາຕີໄດ້ທີ່ແລ້ວ ເຮົາກໍເອົານຳໄປເຮັດເປັນແຜ່ນເນາະ. ເຮົາກໍຈະເບິ່ງຕົບແຕ່ງຄວາມລະອຽດຂອງແຜ່ນ ຄັນໄດ້ຕາມໃຈທີ່ເຮົາຕ້ອງການ ແລ້ວເຮົາກໍນຳໄປວາງໃສ່ຂ່າທີ່ເຮົາກະກຽມໄວ້ຫັ້ນ. ແລ້ວເຮົາກໍຈະມາຈີກເອົາຜ້າຢາງນີ້ອອກ. ອອກແລ້ວ ແລ້ວເຮົາກໍຈະເອົາຂ່າ ຫຼືວ່າໝາກງາກໍແລ້ວແຕ່ທີ່ວ່າເຮົາຢາກໄດ້ ເຮົາຢາກໃສ່ຫັ້ນ ແລ້ວກໍໂຮຍໃສ່ ກໍຖືວ່າເປັນທີ່ລຽບຮ້ອຍແລ້ວເນາະ. ເຮັດເທື່ອນີ້ຂ້ອຍຈະບໍ່ໃສ່ໝາກເລັ່ນກັບໝາກຜັກບົ່ວໃຫຍ່ເນາະ ເພາະວ່າເນັ້ນລົດຊາດເອົາເນາະ. ປະດັບໜ້າຕາມັນແລ້ວ ແລ້ວເຮົາກໍຈະເອົາກ້ານພ້າວມາຕີໆໆໜ້ອຍໜຶ່ງເນາະ, ຕີໃຫ້ມັນຢູ່ກັບໄຂ່ ໃຫ້ໝາກງາຕິດກັບໄຂ່ແລ້ວ ແລ້ວເຮົາກໍໄປວາງໃສ່ຂ່າ. ແລ້ວໜ້າຕາມັນກໍຈະປະມານນີ້. ເປັນແນວໃດທຸກຄົນ ພໍໃຊ້ໄດ້ຢູ່ບໍ່? ແລ້ວເຈີກັນໃໝ່ຄລິບໜ້າ. ບາຍບາຍທຸກຄົນ.